ມື້ທີ 17 ຮອບທີໜຶ່ງໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BitTrade ຢູ່ໃນໜ້າກາຟຂອງກາຟ Dogecoin ເນາະ ເຊິ່ງຕອນນີ້ຕະຫຼາດກຳລັງເປັນແນວໂນ້ມຂອງຂາຂຶ້ນ ແຕ່ວ່າປັດຈຸບັນນີ້ກຳລັງລົງມາ. ດຽວຈະເລີ່ມໃນອອເດີນີ້ເລີຍ. ດຽວອອເດີນີ້ຂ້ອຍຈະຈັດໄປທີ່ອອເດີບາຍໜຶ່ງຮອບ ຕາມແນວໂນ້ມຂອງຕະຫຼາດໄປກ່ອນ. ມາເບິ່ງກັນວ່າອອເດີແລກຈະແຮກມາໃຫ້ເຮົາໄດ້ຫຼືບໍ່ ຈະວິນໃຫ້ໄດ້ຫຼືບໍ່. ຂຶ້ນໄປລູກ ຂຶ້ນໄປ. ອ້າວ ຄືວ່າລົງມາຊ້ຳ. ລົງມາຊ້ຳເນາະ. ຕອນນີ້ແນວໂນ້ມກຳລັງເປັນຂາຂຶ້ນເນາະ ກຳລັງສ້າງໂລ ສ້າງໄຮໃໝ່. ຈຸດນີ້ເປັນຈຸດເລີ່ມຕົ້ນເນາະ ໂລເກົ່າ ໂລໃໝ່ ໄຮເກົ່າ ໄຮໃໝ່ ທີ່ມັນສູງຂຶ້ນແບບນີ້ ສູງຂຶ້ນແບບນີ້ເນາະ. ມາ ອອເດີແລກຖືວ່າຂ້ອຍພາດໄປ. ມາເບິ່ງກັນທີ່ອອເດີທີສອງ ອອເດີທີສອງ ໄມ້ນີ້ຈະຄູນເງິນມາເປັນ 15. ມີໂອກາດທີ່ຈະລົງມາປະມານນີ້ກ່ອນ ຖ້າວ່າມັນຈະເປັນເທຣນງາມໆ ລົງມາປະມານຈຸດທີ່ຂ້ອຍໝາຍໄວ້ເນາະ. ໄມ້ນີ້ຈະຂໍເຊວລົງມາກ່ອນຮອບໜຶ່ງ ເຊວລົງມາກ່ອນຮອບໜຶ່ງ. ຖ້າມັນມີແຮງຊື້ເຂົ້າມາສອງຫາສາມແທ່ງຂຶ້ນໄປນີ້ ໂອກາດທີ່ມັນຈະຜັກດັນລາຄາຂຶ້ນໄປແບບນີ້ຍາວໆເລີຍ ຂຶ້ນມາປະມານນີ້ມີສູງ. ດຽວມາເບິ່ງກັນວ່າອອເດີທີສອງນີ້ຈະສາມາດລົງມາປິດອອເດີເຊວໃຫ້ຂ້ອຍໄດ້ຫຼືບໍ່. ຕອນນີ້ລົງມາແລ້ວ ແບບງາມໆເລີຍສຳລັບອອເດີນີ້. ສອງ ໜຶ່ງ ສວຍງາມ. ຖືວ່າໄມ້ນີ້ຂ້ອຍວິນໄປ. ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າ. ດຽວມາເບິ່ງອອເດີນີ້ນຳກັນເລີຍ. ຖ້າອອເດີນີ້ເນາະ ເປັນແທ່ງຂຽວທີ່ສູງກວ່າແທ່ງເກົ່າ ດຽວຂ້ອຍຈະບາຍ ບໍ່ລົງມາແລ້ວ. ຖ້າລົງມາແບບນີ້ເນາະ ດຽວຂ້ອຍຈະກຽມອອເດີເຊວອີກຮອບໜຶ່ງກ່ອນ. ມາ ເຊວໄປເລີຍ ຂາຍອີກຮອບໜຶ່ງກ່ອນ. ມີໂອກາດລົງມາຕໍ່ອີກ ມີໂອກາດລົງມາຕໍ່ອີກໜຶ່ງແທ່ງ ແລ້ວຈຶ່ງຈະຂຶ້ນ. ລົງມາກ່ອນລູກ ຂໍອີກໜຶ່ງແທ່ງກ່ອນຈຶ່ງຂຶ້ນ. ລົງມາລູກ ລົງມາ ລົງມາ ດັນລົງມາ. ໂອເຄ ດັນລົງມາງາມໆລູກ ດັນລົງມາອີກ ດັນລົງມາ ດັນລົງມາ. ຢ່າ ຢ່າ ຢ່າຈັ່ງຊັ້ນລູກ ດັນລົງມາ. ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ ແທ່ງຕໍ່ໄປຈຶ່ງຂຶ້ນ. ໂອເຄ ສວຍ ສາມ ສອງ ໜຶ່ງ ສວຍງາມ ຍິງງາມໆ. ມາ ຕອນນີ້ມັນລົງມາເຖິງຈຸດໝາຍທີ່ເຮົາວາງໄວ້ແລ້ວ ແຕ່ກໍບໍ່ແນ່ເນາະ ມັນອາດຈະປ່ຽນທິດທາງກໍເປັນໄປໄດ້ ອາດຈະລົງກາຍລົງມາເລີຍ ອາດຈະເປັນໄປໄດ້ ອາດຈະລົງມາພີ້ເລີຍກໍເປັນໄປໄດ້. ດຽວໄມ້ນີ້ຂ້ອຍຈະກຽມເຊວອີກຮອບໜຶ່ງກ່ອນ ຈົນກວ່າມັນຈະປ່ຽນເນາະ. ໄມ້ນີ້ເຊວອີກຮອບໜຶ່ງ ເຊວອີກຮອບໜຶ່ງ. ມາ ອອເດີນີ້ ລົງມາອີກລູກ ລົງມາ. ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ ລົງມາກ່ອນ ລົງມາກ່ອນ ລົງມາກ່ອນ. ດັນລົງມາ. ອີ ຢ່າເປັນແທ່ງນ້ອຍໆຈັ່ງຊັ້ນ ດັນລົງມາ. ໂອເຄ ສວຍງາມ ສວຍງາມ. ລົງມາແລ້ວ ລົງມາແລ້ວ. ງາມໆເລີຍອອເດີນີ້ ວິນງາມໆເລີຍ. ສາມ ສອງ ໜຶ່ງ ສວຍງາມ. ຖືວ່າວິນໄປສາມອອເດີເລີຍ. ດຽວມາເບິ່ງກຳໄລກ່ອນ ຕອນນີ້ໄດ້ເທົ່າໃດແລ້ວ? ຕອນນີ້ຂ້ອຍໄດ້ກຳໄລຢູ່ທີ່ 23.25. ດຽວຈະໄດ້ຢຸດກ່ອນ ເພາະວ່າອີກແຕ່ຫຼຽນປາຍ ຈະບໍ່ບືນໄປຕໍ່. ຖືວ່າຮອບທີໜຶ່ງໃນມື້ທີ 17 ກໍຖືວ່າກຳໄລຕາມເປົ້າ ບໍ່ຮອດເປົ້າໜ້ອຍດຽວ ບໍ່ເປັນຫຍັງ. ດຽວໄປປ້ອນກຳໄລເລີຍ. ມື້ທີ 17 ຮອບທີໜຶ່ງ. ໂອເຄ ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງແຮງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງ ສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້.